ສະບາຍດີຍາມເຊົ້າ ມື້ນີ້ຊິພາມາຣີວິວ ນີ້ແມ່ນຫໍພັກນັກສຶກສາລາວເນາະ ຢູ່ຫວຽດນາມ. ອັນນັ້ນໜ້າຊິແມ່ນນັກສຶກສາຄົນຫວຽດ ເຂົາເຈົ້າມາແຕ່ ບາງເທື່ອກໍອອກກຳລັງກາຍ ບາງເທື່ອກໍຍ່າງເລາະກິນເຂົ້າຈີ່. ຟາກທາງເບື້ອງນີ້ຈະແມ່ນໂຮງຮຽນມະຫາໄລພາສາອັງກິດຂອງເຫວເນາະ. ໂຕະໃຫ້ຮຽນພ້ອມເນາະ. ສ່ວນນີ້ຈະແມ່ນມີທັງລາວ ຫວຽດນາມ ກຳປູເຈຍເນາະ. ນີ້ເນາະ ຕົວນີ້ເປັນໂຊນກາງເຕັນເພິ່ນ. ຊັ້ນສອງຈະແມ່ນບ່ອນເຮັດວຽກຂອງຜູ້ຄຸ້ມຄອງນັກສຶກສາເນາະ. ສ່ວນໂຊນນະ ນ້ອງຜູ້ຊາຍກຳລັງຍ່າງເຂົ້າໄປແມ່ນບ່ອນຝາກລົດເນາະ ບ່ອນຈອດລົດ ສະຖານທີ່ຈອດລົດຈັກຂອງນັກສຶກສາເນາະ ທັງຄົນລາວ ແລະກະຫວຽດນາມ. ຈະມີຢູ່ປະມານຫົກເຈັດຕຶກເນາະ. ບາງຕຶກມີຫ້າຊັ້ນ ບາງຕຶກກໍມີສີ່ຊັ້ນ ບາງຕຶກກໍມີສາມຊັ້ນ. ຕໍ່ມານີ້ກໍແມ່ນຮ້ານຂາຍເຂົ້າ ເປັນເຂົ້າຈີ່ ເຂົ້າໄຂ່ຈຽວ. ທາງໜ້າກໍແມ່ນຮ້ານເຂົ້າຈີ່ເນາະ. ສ່ວນຫຼາຍຫວຽດນາມເຂົາເຈົ້າມັກກິນເຂົ້າຈີ່ເປັນກ່ອນເຮັດວຽກຕອນເຊົ້າ ເຂົ້າຈີ່ ກາເຟ. ດຽວລົງໄປລຸ່ມອີກຈະມີເປັນຂາຍເຄື່ອງ ເປັນຕະຫຼາດນ້ອຍໆ ຕະຫຼາດຊຸມຊົນນ້ອຍໆ. ສ່ວນຕົວນີ້ກໍແມ່ນ ký túc xá Đại học Huế ລະ ອັນແມ່ນເອີ້ນວ່າຫໍພັກຂອງມະຫາວິທະຍາໄລເຫວຄືກັນ ແຕ່ວ່າຕົວນີ້ເປັນໂຊນ B ເນາະ ທຳອິດນີ້ເປັນໂຊນ A ເນາະ. Bán à? ນີ້ກໍແມ່ນແມ່ຄ້າເພິ່ນມານັ່ງຂາຍ ຂາຍບັກສີດາ ແລ້ວກໍຂາຍເຂົ້າໜົມຕ່າງໆເນາະ ຢູ່ແຄມທາງ. Có chuyển khoản hả? ຮະ? Muốn chuyển khoản hả? Hả? Hỏi thôi, con sẽ đi mua cái đánh răng. À, cái đánh răng. ອັນນີ້ແມ່ນແມ່ຄ້າເພິ່ນເນາະ ແບບງ່າຍໆ ມາຂາຍໃຫ້ຖ້ານັກສຶກສາ ແບບ ອັນນີ້ແມ່ນບັນຍາກາດຍາມເຊົ້າເນາະ ເວລາປະມານ 6 ໂມງປາຍນີ້ ເຂົາເຈົ້າຕື່ນແຕ່ເຊົ້າ ເພາະວ່າໄປເຮັດວຽກ ເພາະວ່າຫ້ອງການຂອງຫວຽດນາມຈະເປີດແຕ່ 7 ໂມງ ເປັນສ່ວນໃຫຍ່ແມ່ນຈະເລີ່ມເຮັດວຽກ ຖ້າເປັນນັກຮຽນນັກສຶກສາແມ່ນຈະຮຽນແຕ່ 7 ໂມງ ແລະ ພາກຄ່ຳຈະປິດແມ່ນ 5 ໂມງແລງນະ ເກືອບຄ່ຳແລ້ວເນາະ ທາງນີ້. ແລະ ມີຮ້ານຂາຍ ມີທັງເຂົ້າປຸ້ນ ມີທັງເຂົ້າລາດໜ້າ ແລ້ວກະມີທັງເຂົ້າຈີ່ເນາະ. ສ່ວນຜູ້ເວົ້ານີ້ຊິໄປຊື້ແປງຟັນເນາະ ບໍ່ຮູ້ວ່າຢູ່ຮ້ານໃດ ເພາະວ່າກຳລັງມາ ຍ່າງຫາ ເລາະຫາຮ້ານ. ອັນນີ້ແມ່ນຮ້ານຂາຍໝາກໄມ້ ມີທັງໝາກສີດາ ໝາກກ້ຽງ. ໝາກເງາະ ລິ້ນຈີ່ເນາະ. ຈັກໜ້ອຍຮອດເທດສະການໝາກລິ້ນຈີ່ນີ້ແຮງຫຼາຍຄັກພີ່ນ້ອງ. ໝາກແຕງ ອັນນີ້ກໍແມ່ນໝາກແຕງຄືກັນເນາະ ໝາກແຕງບ້ານເຮົາ. ມີຫຼາຍຢ່າງເນາະ ໂອ້ ມີຮ້ານຂາຍເກີບພ້ອມເດີນີ້ເນາະ. ບັນຍາກາດຂາຍເຄື່ອງ ອັນນີ້ແມ່ນເຂົາເຈົ້າເອົາມາຂາຍໃຫ້ນັກສຶກສາໂດຍສະເພາະເລີຍ ເພາະມັນໃກ້ກັບທັງໂຮງຮຽນ ມະຫາວິທະຍາໄລ ອັນນັ້ນ ກິລາເນາະ ຫຼືວ່າພະລະ ມະຫາວິທະຍາໄລພາສາຕ່າງປະເທດ ຄືພາສາອັງກິດ ແລ້ວກະເປັນທັງຫໍພັກລັດຖະບານນຳ. ນີ້ຮອດແລ້ວ ຮ້ານຂາຍເຄື່ອງທົ່ວໄປ. Mua cái đánh răng. Cái đánh răng. Có không ạ? ມາຊື້ແປງສີແຂ້ວ Bao nhiêu? 10,000 ກີບ 10 ງານ. ສ່ວນຕົວນີ້ແມ່ນ 17 ງານລະ 17,000. ເຮົາກໍຫຼັງຈາກຈ່າຍເງິນແລ້ວ 10,000 ເນາະ ໄດ້ແລ້ວ ຖືວ່າເປັນການຍ່າງອອກກຳລັງກາຍ ຍ່າງນີ້ ເຫັນບໍ່? ຜູ້ເຖົ້າເພິ່ນກໍຍ່າງຫຼາຍ ພະນັກງານບຳນານ ແລ້ວກະພໍ່ແມ່ປະຊາຊົນ ເຂົາເຈົ້າຕື່ນແຕ່ເຊົ້າອອກກຳລັງກາຍເພື່ອສຸຂະພາບ. ຕອນນີ້ກຳລັງຍ່າງກັບຫໍ ເບິ່ງຊິໄປຊື້ຜັກກ່ອນພີ່ນ້ອງ. ທີ່ຈະກິນຕົ້ມຜັກ. ມີຍອດບັກອຶ ມີຜັກປັງ ມີຜັກຂາວທອງ ມີຜັກງອກ ໃບບັກໜອກ ຫຼືວ່າຫຍັງ ເຊົາກ້ວຍຫຍັງ. Dì ơi, rau này bán thế nào hả? 5.000 đúng không? ຊື້ 5,000 Ăn một người thôi. ກິນຜູ້ດຽວ. Ăn một người ແລ້ວກິນຜູ້ດຽວ. ກິນຜູ້ດຽວ. ລາວ ລາວ. ຄົນລາວ. ລາວ ລາວ. ເອີຍ 5,000 5,000 ດົງ. Người bán cũng đẹp đấy. ໄດ້ຜັກປັງມາຕົ້ມກິນ. ຍ່າງກັບຫໍ ບໍ່ໄກຈາກຫໍປານໃດ ປະມານ 300 ແມັດ. ພໍດີຍ່າງອອກກຳລັງກາຍຍາມເຊົ້າ. ນີ້ພີ່ນ້ອງ ຕົ້ມຜັກປັງ ອາຫານທີ່ວ່າຕ້ອງໄດ້ກິນກັບເຂົ້າລາດໜ້າຂອງຄົນຫວຽດ. ແລ້ວກໍມີໄຂ່ ເຂົ້າຫຸງ. ນີ້ແມ່ນຊີວິດນັກສຶກສາຢູ່ປະເທດຫວຽດນາມ. ມາເດີກິນເຂົ້ານຳກັນເດີ.